ເຄ ສະບາຍດີເນາະ. ອັນນີ້ກໍຈະເປັນໜ້າລັອກອິນເພຈຂອງລະບົບ POS ເນາະ. ເຊິ່ງໃນນີ້ສາມາດປ້ອນຊື່ຢູເຊີເຂົ້າໄປ ແອດມິນ 2025 ແລ້ວກະປ້ອນລະຫັດຜ່ານເນາະ. ຫຼັງຈາກນັ້ນໃຫ້ກົດລັອກອິນເຂົ້າໄປເລີຍ. ອາດຈະບໍ່ເຊບເນາະ. ໂອເຄ ກ່ອນອື່ນເລີຍເນາະ ເຂົ້າລະບົບມາ ໃຫ້ໄປທີ່ຕັ້ງຄ່າກ່ອນ. ໂອເຄ ຕອນນີ້ເຮົາເຂົ້າມາທີ່ໜ້າເຊັດຕິ້ງເພຈເນາະ, ເຊິ່ງຢູ່ໃນນີ້ອາດຈະມີການຕັ້ງຄ່າລະບົບຫຼາຍໆອັນເນາະ, ເຊິ່ງອັນທີໜຶ່ງກໍຈະເປັນໂປຣໄຟລ໌. ອັນນີ້ຈະເປັນຂໍ້ມູນໂປຣໄຟລ໌ຂອງຮ້ານເນາະ, ຍັງມີຊື່ຮ້ານ ແລ້ວກໍມີຂໍ້ມູນນຳໃຊ້ຕ່າງໆ ສາມາດແກ້ໄຂໄດ້. ຕໍ່ມາຈະເປັນເມນູປະເພດ, ເຊິ່ງໃນຮ້ານຂອງເຮົາອາດຈະແຍກສິນຄ້າເປັນຫຼາຍປະເພດເນາະ. ຕົວຢ່າງວ່າກົດເຂົ້າໄປ ອາດຈະມີປະເພດ ຕົວຢ່າງເຄື່ອງນຸ່ງບໍ ປະເພດອາຫານບໍ ເຄື່ອງດື່ມບໍ ອີ່ຫຍັງຫັ້ນ. ເຊິ່ງຢູ່ໃນນີ້ສາມາດສ້າງໃໝ່ໄດ້ ແລ້ວກໍລົບແກ້ໄຂອີ່ຫຍັງຫັ້ນໄດ້ເນາະ. ຕົວຢ່າງວ່າຢາກແກ້ໄຂອັນນີ້ເປັນ ຕົວຢ່າງວ່າລົບອັນນີ້ອອກ ກົດຢືນຢັນເຂົ້າໄປ. ໂອເຄ ອັນນີ້ຈະເປັນການແກ້ໄຂ, ເຊິ່ງຕໍ່ມາຈະເປັນການລົບນະ. ຕົວຢ່າງວ່າລົບອາຫານນີ້ອອກໄປ ປຸບ ໂອເຄ ອັນນີ້ສຳລັບປະເພດເນາະ. ຕໍ່ມາຈະເປັນແບຣນເນາະ, ເຊິ່ງແບຣນອັນນີ້ກໍຈະຮອງລົງມາຈາກປະເພດເນາະ. ຕົວຢ່າງວ່າເຮົາອາດຈະມີປະເພດເຄື່ອງດື່ມທີ່ເປັນ ຍົກຕົວຢ່າງວ່າເບຍລາວເນາະ, ຄືຢູ່ໃນນີ້ອາດຈະເປັນເຄື່ອງດື່ມເນາະ. ເຊິ່ງຊື່ແບຣນຫັ້ນອາດຈະເປັນເບຍລາວ ເບຍລາວ ໂອເຄ ປະມານນີ້. ຕໍ່ມາຮອງຈາກແບຣນເນາະ ມັນຊິເປັນຊັບແບຣນທີ່ຍ່ອຍລົງມາອີກ, ກໍຄືຕົວຢ່າງຊັບແບຣນ ອັນນີ້ກໍຈະຕົວຢ່າງໃຫ້ເນາະ ແບຣນເນາະ ຄືເມື່ອກີ້ນີ້ແມ່ນເບຍເນາະ, ຍ່ອຍລົງມາຊັບແບຣນກໍອາດຈະເປັນເບຍກຣີນບໍ ເບຍໂກ້ບໍ ອີ່ຫຍັງຫັ້ນ ປະມານນັ້ນ. ຕົວຢ່າງວ່າເພີ່ມອັນໜຶ່ງເຂົ້າມາເນາະ, ກ່ອນທີ່ຈະເພີ່ມຊັບແບຣນຫັ້ນນະ ໃຫ້ເລືອກແບຣນກ່ອນ ປຸບ ຕົວຢ່າງວ່າເບຍໂກ້ບໍ ອີ່ຫຍັງຫັ້ນເນາະ ຕົວຢ່າງປະມານນີ້ເນາະ, ກົດບັນທຶກໄປ. ໂອເຄ ມັນກໍຈະເປັນໂຊລາຍການປະມານນີ້. ໂອເຄ ອັນນີ້ສຳລັບຊັບແບຣນເນາະ. ໂອເຄ ຕໍ່ໄປເນາະ ເມນູຕໍ່ໄປຈະເປັນຕົວເລືອກ, ເຊິ່ງຢູ່ໃນນີ້ຈະມີຫົວໜ່ວຍ ແລ້ວກໍເລກລັອດ ກັບພວກໂປຣໂມຊັນອີ່ຫຍັງຫັ້ນເນາະ. ຄືຢູ່ໃນນີ້ຫົວໜ່ວຍ ຕົວຢ່າງຄືສິນຄ້າໜຶ່ງທີ່ເປັນຫົວໜ່ວຍຫຍັງຊີ້ນະ, ຕົວຢ່າງວ່າເປັນເບຍເນາະ ເປັນເບຍ ຕົວຢ່າງເບຍເປັນແກ້ວບໍ ອີ່ຫຍັງຫັ້ນ ເຮົາອາດຈະໃສ່ເປັນແກ້ວໄປ. ຫຼືບາງເທື່ອເຮົາອາດຈະມີຫຼາຍຫົວໜ່ວຍ, ຕົວຢ່າງວ່າເປັນພວກເຄື່ອງນຸ່ງບໍ ເປັນເສື້ອຜ້າອີ່ຫຍັງຫັ້ນ ເຮົາອາດຈະເປັນຜືນບໍ ອີ່ຫຍັງຫັ້ນ ປະມານນີ້. ອັນນີ້ສຳລັບປະເພດຫົວໜ່ວຍເນາະ. ຕໍ່ມາເລກລັອດເນາະ, ເຊິ່ງເລກລັອດນີ້ ເຮົາກໍຈະສ້າງເປັນເລກລັອດໄວ້ ເພື່ອໃນການນຳເຂົ້າສິນຄ້າຂອງເຮົາເຂົ້າໃນສະຕັອກເນາະ. ຕົວຢ່າງວ່າ ເຮົາອາດຈະມີ 1001 ບໍ ອີ່ຫຍັງກໍແລ້ວໄປ. ອາດຈະມີອີກຕໍ່ໄປບໍ ລັອດຕໍ່ໄປບໍ 002 ບໍ ອີ່ຫຍັງຫັ້ນ. ໂອເຄ ອັນນີ້ສຳລັບເລກລັອດເນາະ, ສາມາດລົບແກ້ໄຂໄດ້ຢູ່ນີ້ນະ. ໂອເຄ ຕໍ່ໄປຈະເປັນໂປຣໂມຊັນ, ເຊິ່ງໂປຣໂມຊັນອັນນີ້ຂຶ້ນກັບຮ້ານເນາະ. ຖ້າຫາກວ່າໃນຊ່ວງໃດຊ່ວງໜຶ່ງ ເຈົ້າຂອງຮ້ານຢາກໃຫ້ມີໂປຣໂມຊັນບໍ ອີ່ຫຍັງຫັ້ນ ກໍໃຫ້ມາສ້າງໂປຣໂມຊັນໄວ້. ໂອເຄ ວິທີສ້າງກໍຄືເພີ່ມເຂົ້າມາ ໃສ່ຫົວຂໍ້ເນາະ. ຕົວຢ່າງວ່າຢູ່ໃນນີ້ອາດຈະເປັນ ລ່າສຸດນີ້ກໍຄືວັນກຸດຈີນເນາະ, ວັນກຸດຈີນ ອາດຈະເປັນສ່ວນຫຼຸດ, ຕົວຢ່າງວ່າອາດຈະຫຼຸດເປັນ 20% ບໍ ອີ່ຫຍັງຫັ້ນ. ກຳນົດວັນທີ, ຕົວຢ່າງວ່າວັນທີນີ້ເນາະ, ໄປຫາອີກວັນທີ 5 ຕົວຢ່າງ. ໂອເຄ ກໍກົດບັນທຶກໄປ. ຈາກນັ້ນກໍຈະໄດ້ເປັນລາຍການນີ້ມາ, ເຊິ່ງສະຖານະກໍຄືຍັງປິດໃຊ້ງານຢູ່, ສະແດງວ່າເຮົາຕ້ອງເລືອກອັນນີ້ໃຫ້ແອັກທີບ ຫຼືວ່າໃຫ້ ຫ້ເປີດໃຊ້ງານກ່ອນ. ໂອເຄ ປະມານນີ້. ແລ້ວຖ້າຫາກຢາກໄດ້ອັນອື່ນ ກໍເພີ່ມເຂົ້າມາໃໝ່ຫັ້ນ ຫຼືວ່າຢາກແກ້ໄຂໂຕນີ້ກໍກົດແກ້ໄຂເນາະ. ຕົວຢ່າງວ່າອາດຈະໃສ່ນີ້ເປັນ ໂອເຄ ນີ້ ອັນນີ້ກໍຈະເປັນການແກ້ໄຂ. ໂອເຄ ປະມານນີ້ ຕົວເລືອກເນາະ. ສຳລັບອັນນີ້ເປັນຂໍ້ມູນຕົວເລືອກ. ຕໍ່ໄປ ເມນູຕໍ່ໄປຈະເປັນເລດເງິນ ເຊິ່ງເລດເງິນນີ້ແຕ່ລະຮ້ານຈະບໍ່ຄືກັນຢູ່ແລ້ວເນາະ. ເຊິ່ງຮ້ານສາມາດເຂົ້າມານີ້ແລ້ວກໍກົດແກ້ໄຂ. ປັດຈຸບັນນີ້ມີຢູ່ສອງເລດເນາະ ເຊັ່ນບາດແລ້ວກໍໂດລາ. ຮ້ານກໍແກ້ໄຂຕາມໃຈຢູ່ນີ້ເລີຍ ອາດຈະເປັນ 650 ບໍ່ ອີ່ຫຍັງນັ້ນ. ໂອເຄ ກໍກົດບັນທຶກໄປ. ຕໍ່ມາຈະເປັນການ ສອງອັນນີ້ຊິຂ້າມໄປເນາະ. ໂອເຄ ຕໍ່ມາຈະເປັນການຈັດການລູກຄ້າ ເຊິ່ງການຈັດການລູກຄ້າໃນຮ້ານເນາະ ກໍຈະມີຂໍ້ມູນຂອງລູກຄ້າ ແລ້ວກໍສາມາດຈັດການປະເພດລູກຄ້າໄດ້. ອັນນີ້ຊິເພີ່ມປະເພດເນາະ ຕົວຢ່າງວ່າປະເພດ ປັດຈຸບັນນີ້ຍັງບໍ່ມີ. ຕົວຢ່າງວ່າຢູ່ໃນຮ້ານຂອງເຮົາອາດຈະມີຫຼາຍປະເພດເນາະ ລູກຄ້າ ເຊັ່ນ ລູກຄ້າປະຈຳບໍ ຫຼືວ່າລູກຄ້າລາຍເດືອນບໍ ອີ່ຫຍັງຫັ້ນ ຕົວຢ່າງເນາະ ລູກຄ້າປະຈຳເນາະ ກົດບັນທຶກໄປ. ກໍຈະໄດ້ຂໍ້ມູນປະມານນີ້. ຈາກນັ້ນໃຫ້ມາເພີ່ມປະເພດລູກຄ້າບາດນີ້ ຫຼືວ່າບໍ່ເພີ່ມກໍໄດ້ໂຕນີ້. ໂອເຄ ຊື່ລູກຄ້າເນາະ ກໍຈະເປັນຕົວຢ່າງວ່າສີນີ້ເນາະ. ຊື່ເບີໂທ ແລ້ວກະເລືອກທີ່ຢູ່ຂອງລູກຄ້າຫັ້ນ. ປາກທາງເນາະ. ກໍແຄ່ມາເລືອກລູກຄ້ານີ້ ປະເພດລູກຄ້າເນາະ. ໂອເຄ ອັນນີ້ເປັນລູກຄ້າປະຈຳ ກົດບັນທຶກໄປ. ກໍຈະໄດ້ຊື່ລູກຄ້າມາປະມານນີ້ ມີຂໍ້ມູນທີ່ຢູ່ອີ່ຫຍັງຫັ້ນ ແລ້ວກໍມີປະເພດທີ່ກຳນົດໄວ້ເນາະ ວ່າເປັນປະເພດຫຍັງ. ໂອເຄ ອັນນີ້ສຳລັບຕົວຈັດການລູກຄ້າ. ຕໍ່ໄປເນາະ ຈະເປັນເມນູບັນຊີທະນາຄານ ເຊິ່ງບັນຊີທະນາຄານນີ້ ຮ້ານກໍຕ້ອງໄດ້ປ້ອນຄືກັນເນາະ. ຕົວຢ່າງວ່າເວລາຂາຍເຄື່ອງໄປແລ້ວເນາະ ອາດຈະໃຫ້ໂຊເລກບັນຊີທະນາຄານກັບບິນນັ້ນເລີຍເນາະ. ໂອເຄ ວິທີກໍອັນນີ້ເນາະ ປ້ອນ ອັນນີ້ແມ່ນຊື່ທະນາຄານ ຕົວຢ່າງວ່າທະນາຄານຫຍັງເນາະ ການຄ້າບໍ ອີ່ຫຍັງຫັ້ນ ການຄ້າ ຕົວຢ່າງຕົວເລກເນາະ ໃສ່ ສຳຄັນແມ່ນໃສ່ໃຫ້ຖືກຕາມທີ່ເລກບັນຊີຕົວຈິງເນາະ. ແຕ່ວ່າອັນນີ້ເປັນເດໂມ ອັນນີ້ຊື່ບັນຊີບາດນີ້. ໂອເຄ ໂອເຄ ເມື່ອກີ້ນີ້ລືມບອກເນາະ ຖ້າຫາກວ່າມີຮູບ QR ກໍອັບໂຫຼດຮູບ QR ເຂົ້າໄປເນາະ. ວິທີກໍຄືກົດເຂົ້ານີ້. ໂອເຄ ຢູ່ໃນນີ້ສາມາດລົບແກ້ໄຂໄດ້ຄືກັນເນາະ. ຕໍ່ມາ ຫຼັງຈາກທີ່ເຮົາໄດ້ຂໍ້ມູນເລກບັນຊີແລ້ວ ເຮົາຈະມີຈັດການພະນັກງານ ເຊິ່ງຈັດການພະນັກງານຂອງຮ້ານແຕ່ລະຮ້ານຈະບໍ່ຄືກັນອີກ. ເຊິ່ງກ່ອນທີ່ຈະໄດ້ພະນັກງານຫັ້ນນະ ຕ້ອງໄປສ້າງສິດນຳໃຊ້ລະບົບກ່ອນ. ໂອເຄ ອັນນີ້ຊິຂໍຂ້າມໂຕຈັດການເນາະ ໄປສ້າງສິດກ່ອນ ແລ້ວຈັ່ງນັ້ນຈຶ່ງມາສ້າງພະນັກງານຫັ້ນ. ປຸບ ເຂົ້າໄປທີ່ສິດນຳໃຊ້ເນາະ ເຊິ່ງປັດຈຸບັນນີ້ມີຢູ່ໜຶ່ງບົດບາດເນາະ ເຊິ່ງໃນບົດບາດນີ້ເຮົາສາມາດສ້າງຫຼາຍໆບົດບາດ ເຊັ່ນ ເມື່ອກີ້ນີ້ເປັນຜູ້ບໍລິຫານເນາະ ເຮົາອາດຈະມີພະນັກງານຂາຍ ພະນັກງານຂາຍ ແລ້ວບາດນີ້ລົງມາ ເຮົາຈະເລືອກສິດທີ່ນຳໃຊ້ເນາະ ວ່າໃຫ້ພະນັກງານຂາຍຫັ້ນນະເຮັດໄດ້ຫຍັງເດ່. ຕົວຢ່າງວ່າ ອັນນີ້ເນາະ ເຂົ້າເຖິງປະຫວັດການຂາຍບໍ ລາຍງານແກ້ໄຂສະຕັອກ ອັນນີ້ເຮົາອາດຈະບໍ່ໃສ່ເນາະ ເຊິ່ງຢູ່ໃນນີ້ອາດຈະເລືອກໄດ້ຕາມໃຈເລີຍເນາະ. ຈັດການ ອັນນີ້ ປຸບ ປຸບ ອັນນີ້ ເຊິ່ງອັນນີ້ໃສ່ບໍ່ໃສ່? ລົບບໍ່ໃສ່ເນາະ ໃສ່ຕັ້ງຄ່າ. ໂອເຄ ປະມານນີ້ ແລ້ວກໍກົດບັນທຶກໄປ. ອັນນີ້ເຮົາກໍຈະໄດ້ບົດບາດໃໝ່ຂຶ້ນມາ. ຫຼັງຈາກທີ່ເຮົາສ້າງໄດ້ບົດບາດແບບນີ້ແລ້ວ ຈຶ່ງໄປສ້າງພະນັກງານຂຶ້ນມາ ເພື່ອທີ່ຈະໃຫ້ຢູເຊີ ໃຫ້ພະນັກງານແຕ່ລະຄົນເຂົ້າລະບົບຫັ້ນເນາະ. ຄືປັດຈຸບັນມີສອງພະນັກງານເນາະ, ຕໍ່ໄປອາດຈະສ້າງເປັນຜູ້ໜຶ່ງຂຶ້ນມາ. ຕົວຢ່າງວ່າ ຊື່ນີ້ເນາະ, ຕົວຢ່າງອັນນີ້ ໂອເຄ ຕົວຢ່າງປະມານນີ້ເນາະ. ຕໍ່ມາເບີໂທ ໃສ່ຫຍັງກໍໄດ້. ເລືອກເພດເນາະ. ຕໍ່ມາເລືອກແຂວງ ທີ່ຢູ່ຂອງລູກຄ້ານັ້ນລະ ທີ່ຢູ່ຂອງພະນັກງານເນາະ. ອັນນີ້ໃສ່ປາກທາງໄປເລີຍ. ບາດນີ້ຊື່ນຳໃຊ້ລະບົບ ບາດນີ້ ໂອເຄ ປະມານນີ້. ແລ້ວບາດນີ້ລະຫັດຜ່ານ. ບາດນີ້ຕໍ່ໄປຈະເປັນການເລືອກສິດນຳໃຊ້ລະບົບ. ຢາກໃຫ້ພະນັກງານຜູ້ນີ້ເຮັດໄດ້ ເປັນສິດຫຍັງເດ? ກະຕົວຢ່າງເປັນພະນັກງານຂາຍ ກະກົດບັນທຶກໄປ. ກໍຈະໄດ້ພະນັກງານຜູ້ທີສາມຂຶ້ນມາ. ໂອເຄ ອັນນີ້ສຳລັບຕົວຈັດການພະນັກງານເນາະ, ເຊິ່ງຢູ່ໃນນີ້ກໍລົບແກ້ໄຂໄດ້. ໂອເຄ ຕໍ່ໄປຈະເປັນການຕັ້ງຄ່າບິນເນາະ, ເມນູຕັ້ງຄ່າບິນ. ເຂົ້າມາທຳອິດເລີຍກໍຈະມີເປັນຄຳເວົ້າ ຫຼືວ່າຄຳຂອບໃຈເນາະ ທີ່ສະແດງຢູ່ທ້າຍບິນຂອງການຂາຍຫັ້ນ. ຖັດລົງມາກໍຈະເປັນການຕັ້ງຄ່າ ຫຼືວ່າການຈັດການການຂາຍ. ອັນນີ້ເນາະ ຕົວຢ່າງຫາກວ່າຖືກປິດໄວ້ແບບນີ້ ສະແດງວ່າສິນຄ້າຂອງເຮົາໃນສະຕັອກໝົດແລ້ວ ບໍ່ສາມາດຂາຍໄດ້. ຕົວຢ່າງມີຊື້ເຄື່ອງອີ່ຫຍັງ ຊື້ເສື້ອຜ້າບໍ 10 ໂຕ ຂາຍໄປແລ້ວຍັງເຫຼືອສູນ ກໍບໍ່ສາມາດຂາຍໄດ້ເນາະ, ລະບົບກໍຈະບໍ່ສາມາດອອກບິນໃຫ້. ຖ້າຫາກວ່າເປີດໄວ້ເນາະ, ຖ້າຫາກວ່າເປີດໄວ້ແບບນີ້ ສະແດງວ່າເຮົາສາມາດຂາຍໄດ້ ແລ້ວສິນຄ້າຂອງເຮົາໃນສະຕັອກກໍຈະຕິດລົບໃຫ້ເນາະ ໃນກໍລະນີນັ້ນ. ອັນນີ້ແມ່ນຈັດການການຂາຍປະມານນັ້ນ. ຕໍ່ມາເປັນຮູບແບບຂອງບິນຂາຍ. ຕົວຢ່າງເຮົາຢາກໄດ້ແບບບິນແບບໃດ ເຮົາກໍມາເລືອກໄດ້ຢູ່ນີ້ເນາະ. ອັນນີ້ຈະມີສອງແບບໃຫ້ເລືອກ. ອັນສຸດທ້າຍນີ້ກໍຈະເປັນບິນເກັບເງິນ ຫຼືວ່າໃບສະເໜີລາຄານັ້ນ. ຢູ່ໃນນີ້ກໍຈະມີສາມແບບໃຫ້ເລືອກເນາະ, ມີແບບທີໜຶ່ງນີ້ ແລ້ວກໍແບບທີສອງ ກັບແບບທີສາມນີ້. ເຊິ່ງຖ້າຫາກວ່າເຮົາຢາກໄດ້ຕົວໃດເນາະ ກໍແຄ່ເອົາເລືອກໄວ້ນີ້ເລີຍ. ຕົວຢ່າງວ່າເອົາຕົວທີສອງ ກໍກົດເລືອກນີ້ເລີຍ, ລະບົບກໍຈະໄຮໄລເອົາປະມານນີ້. ໂອເຄ ອັນນີ້ສຳລັບການຕັ້ງຄ່າເນາະ. ໂອເຄ ຫຼັງຈາກທີ່ເຮົາຕັ້ງຄ່ານີ້ສຳເລັດ ຫຼືວ່າຄົບແລ້ວເນາະ, ຕໍ່ໄປເຮົາຈະເປັນການເອົາສິນຄ້າເຂົ້າສະຕັອກເນາະ, ໂດຍມາທີ່ຈັດການສະຕັອກນີ້. ເຊິ່ງຢູ່ໃນຟັງຊັນຈັດການສະຕັອກນີ້ນະ ເຮົາມີຢູ່ສອງຕົວເລືອກໃຫ້ເນາະ, ກໍຄືເພີ່ມສິນຄ້າເທື່ອລະລາຍການ ຫຼືວ່າຈຳນວນນ້ອຍເນາະ, ອັນນີ້ນະ. ຮອງລົງມາຊິເປັນການເພີ່ມສິນຄ້າໃນຮູບແບບໄດ້ຫຼາຍລາຍການ ຫຼືວ່າຫຼາຍອັນພ້ອມກັນຫັ້ນ. ອັນນີ້ຊິຕົວຢ່າງໃຫ້ເບິ່ງໂຕເພີ່ມສິນຄ້າເທື່ອລະອັນເນາະ. ອັນນີ້ກໍຈະເປັນຊື່ສິນຄ້າເນາະ. ຫຼັງຈາກທີ່ເຮົາເພີ່ມຂໍ້ມູນເທື່ອລະອັນນີ້ໄດ້ແລ້ວເນາະ, ຕໍ່ໄປຈະເປັນການເພີ່ມຂໍ້ມູນດ້ວຍ Excel ເນາະ. ໄປທີ່ຕົວເລືອກ ແລ້ວກໍມາທີ່ດຶງຂໍ້ມູນດ້ວຍ Excel ນີ້ ຄລິກເຂົ້າໄປ ປຸບ ມານີ້ເນາະ. ທຳອິດເລີຍ ເຮົາຊິມີຟໍແມັດ ຫຼືວ່າເປັນຕົວຢ່າງ Excel ໃຫ້ດາວໂຫຼດເນາະ, ໂດຍຄລິກໄປທີ່ດາວໂຫຼດ Excel ນີ້. ຈາກນັ້ນເຮົາກໍຈະໄດ້ໄຟລ໌ Excel ໜຶ່ງແບບນີ້ຂຶ້ນມາ. ແລ້ວຕໍ່ໄປຫັ້ນນະ ໄປເປີດໄຟລ໌ Excel ນັ້ນມາ ແລ້ວກໍໄປປ້ອນຂໍ້ມູນສິນຄ້າ, ບໍ່ວ່າແຕ່ຊື່ສິນຄ້າ, ຈຳນວນ, ລາຄາຂາຍ ແລ້ວກໍຂໍ້ມູນລາຍລະອຽດຂອງສິນຄ້າຕ່າງໆນັ້ນເນາະ ໃຫ້ຄົບ ແລ້ວກໍເຊບເປັນໄຟລ໌ມາ. ຫຼັງຈາກນັ້ນຫັ້ນນະ ຈຶ່ງຄ່ອຍມາໃນໜ້ານີ້ ແລ້ວຈຶ່ງຄ່ອຍມາເລືອກໄຟລ໌ໃນຮູບແບບຕົວນີ້ນີ້ ມາເລືອກໄຟລ໌ນີ້ເນາະ ເລືອກໄຟລ໌ ແລ້ວກໍ ເລືອກໄຟລ໌ ແລ້ວກໍໄປທີ່ດາວໂຫຼດເນາະ ກໍຈະໄດ້ອັນນີ້ມາເປັນໄຟລ໌ນີ້ ກົດ Open. ໂອເຄ ກໍຈະເຫັນຂໍ້ມູນທີ່ຄີຈາກ Excel ເນາະ ກໍຊິເປັນປະມານນີ້. ຈາກນັ້ນ Import ໄຟລ໌ມາແລ້ວ ໃຫ້ກົດບັນທຶກໄປເລີຍ ຫຼືວ່າຢາກແກ້ໄຂຕົວໃດກໍສາມາດແກ້ໄຂເອງອີກບາດໜຶ່ງຢູ່ນີ້ໄດ້. ໂອເຄ ກົດບັນທຶກໄປ. ໂອເຄ ຊື່ສິນຄ້າກໍຈະສະແດງປະມານນີ້ ເຊິ່ງອັນນີ້ກໍຈະເປັນວິທີການເພີ່ມສິນຄ້າເຂົ້າສະຕັອກຫັ້ນ. ຫຼັງຈາກທີ່ວ່າມີສິນຄ້າໃນສະຕັອກແລ້ວ ຈຶ່ງສາມາດໄປຂາຍ. ໂອເຄ ອັນນີ້ຈະເປັນສະຕັອກຂອງເຮົານະ ເຊິ່ງຢູ່ໃນນີ້ເຮົາຈະມີບ່ອນເປີດເບິ່ງລາຍລະອຽດ ຫຼືວ່າຕົວນີ້ເນາະ ປຸບ ເບິ່ງລາຍລະອຽດເຂົ້າມາກໍຈະມີເລກລຽງ ແລ້ວກະມີຂະໜາດ ມີລາຄາຂາຍ ສອງ ສາມ ນີ້ຂຶ້ນມາເນາະ. ຖ້າຫາກວ່າປິດກໍຈະຫາຍໄປເນາະຕົວນັ້ນ. ເຊິ່ງໃນເລກລຽງນີ້ກໍຈະມີຜົນການໂຊລຳດັບຢູ່ໃນໜ້າຂາຍເນາະ. ຕົວຢ່າງວ່າຊຸດນອນອັນນີ້ເປັນເລກ 6 ຈັກໜ້ອຍໄປເບິ່ງຢູ່ໜ້າຂາຍ ມັນກໍຈະຂຶ້ນມາທຳອິດເລີຍເນາະ ກໍຊິປະມານນັ້ນ. ໂອເຄ ຕໍ່ໄປເປັນການຂາຍເນາະ ມານີ້ທີ່ໜ້າຂາຍ. ໂອເຄ ຢູ່ໃນໜ້າຂາຍນີ້ ມັນກໍຈະຫຼັກໆເລີຍ ອັນທີໜຶ່ງນີ້ມັນຈະເປັນສະຕັອກຂອງຮ້ານ ສະຕັອກຢູ່ໃນຮ້ານທັງໝົດເລີຍ. ມີຕົວຢ່າງ ອັນນີ້ມັນຈະເປັນຂໍ້ມູນເມື່ອກີ້ນີ້ເນາະ ເຈັດລາຍການ. ແລ້ວເບື້ອງນີ້ກໍຈະເປັນເບື້ອງກະຕ່າສິນຄ້າເນາະ ເຊິ່ງວິທີການຂາຍເນາະ ກໍແຄ່ໃຫ້ເລືອກສິນຄ້າຢູ່ໃນສະຕັອກນີ້ ຂຶ້ນໄປທີ່ກະຕ່າສິນຄ້າ ເຊິ່ງຢູ່ໃນກະຕ່າສິນຄ້ານີ້ເຮົາສາມາດແກ້ໄຂລາຄາໄດ້ເນາະ. ຕົວຢ່າງວ່າເຮົາອາດຈະປ່ຽນລາຄາຂາຍບໍ ໃນຂະນະຂາຍຫັ້ນເລີຍເນາະ ຕ້ອງກົດທີ່ ແລ້ວກໍກົດຢືນຢັນ. ຈາກນັ້ນໃຫ້ກົດແກ້ໄຂຢູ່ນີ້ເນາະ ຕົວຢ່າງວ່າຈາກ 56 ເປັນ 58 ບໍ ອີ່ຫຍັງຫັ້ນ ຄຳນວນ ແລ້ວກໍຢູ່ໃນນີ້ສາມາດກົດລົບອອກໄດ້ເນາະ ຢູ່ນີ້. ໂອເຄ ໂອເຄ ຕໍ່ໄປຈະເປັນການຊຳລະເງິນ ປຸບ ຢູ່ໃນນີ້ເນາະ ຢູ່ໃນນີ້ຈະເປັນລາຍລະອຽດຂອງຍອດເງິນຫັ້ນ ເຊິ່ງໃນນີ້ສາມາດເລືອກຊື່ລູກຄ້າໄດ້ເນາະ. ຖ້າຫາກວ່າກົດຊະນີ້ປຸບ ກໍຈະເຫັນຂໍ້ມູນລູກຄ້າ ເລືອກຊື່ລູກຄ້າ ແລ້ວກໍກົດຢືນຢັນໄປ ແລ້ວຊື່ລູກຄ້າກໍຈະມາໂຊຢູ່ນີ້ເນາະ. ຈາກນັ້ນໃຫ້ເລືອກ ສາມາດເລືອກໄດ້ວ່າຊິຈ່າຍເງິນສົດບໍ ຫຼືວ່າຊິຈ່າຍເງິນໂອນຫັ້ນ ແລ້ວສາມາດປ້ອນຈຳນວນເງິນພວກນີ້ໃສ່ ຫຼືຊິບໍ່ປ້ອນກໍໄດ້ເນາະ ກົດພໍດີເງິນຢູ່ນີ້ເລີຍ. ແລ້ວກໍມີ ກ່ອນທີ່ຈະເຊັກບິນເນາະ ມັນຈະມີຫຼາຍແບບ ຄືແບບບໍ່ຮັບບິນກັບແບບຮັບບິນ ແລ້ວກໍແບບອັນພິມບິນດ້ວຍ USB ຫັ້ນ. ໂອເຄ ໃນທີ່ນີ້ຊິຂາຍແບບບໍ່ຮັບບິນເນາະ. ໂອເຄ ປຸບ ນີ້ກໍຈະເປັນການຂາຍສຳເລັດນະ ເຊິ່ງຫຼັງຈາກທີ່ຂາຍສຳເລັດແລ້ວເນາະ ຕໍ່ໄປຈະເປັນການເບິ່ງປະຫວັດການຂາຍ ໂດຍມາທີ່ເມນູນີ້ ປະຫວັດນີ້ເນາະ ແລ້ວມາທີ່ປະຫວັດການຂາຍ. ຢູ່ໃນນີ້ກໍຈະເຫັນປະຫວັດການຂາຍຂອງເຮົາທັງໝົດ ໂຊຢູ່ນີ້ເລີຍ. ໃນນີ້ສາມາດເລືອກວັນທີໃນການຄົ້ນຫາໄດ້ເນາະ. ຕົວຢ່າງວ່າ ອັນນີ້ເນາະ ເລືອກມື້ນີ້ບໍ ຫຼືວ່າເລືອກມື້ວານບໍ ອັນນີ້ກໍແລ້ວແຕ່ເນາະ. ໂອເຄ ປຸບ ໂອເຄ ຕົວຢ່າງອັນນີ້ເປັນບິນໜຶ່ງເນາະ ທີ່ຂາຍເມື່ອກີ້ນີ້ ກົດເຂົ້າໄປເບິ່ງລາຍລະອຽດ ກໍຊິເຫັນຂໍ້ມູນຂອງບິນປະມານນີ້ເນາະ ມີຊື່ຮ້ານ ລາຍລະອຽດລູກຄ້າ ແລ້ວກໍລາຍລະອຽດຂອງບິນນັ້ນ ພ້ອມດ້ວຍກັບອໍເດີຂອງບິນ ຍອດລວມທັງໝົດເທົ່າໃດຫຍັງຫັ້ນ. ເຊິ່ງຢູ່ໃນບິນນີ້ສາມາດແກ້ໄຂໄດ້ເຊັ່ນກັນເນາະ. ຕົວຢ່າງວ່າອັນນີ້ປັດຈຸບັນມີໜຶ່ງລາຍການເນາະ. ຖ້າຫາກວ່າຢາກແກ້ໄຂໃໝ່ ກໍໄປທີ່ແກ້ໄຂນີ້ເນາະ. ໂອເຄ ອັນນີ້ແມ່ນປະຫວັດການຂາຍເນາະ. ຕໍ່ໄປຈະໄປເບິ່ງການລາຍງານເນາະ, ການລາຍງານຂໍ້ມູນ ເຊິ່ງຢູ່ໃນນີ້ເນາະ, ບົດລາຍງານນີ້ ແລ້ວມາທີ່ລາຍງານພາບລວມ. ເຊິ່ງຢູ່ໃນນີ້ຈະມີລາຍງານການຂາຍຂອງເຮົາແຕ່ລະມື້ແຕ່ລະເດືອນຫັ້ນເນາະ. ເຊິ່ງລະບົບກໍຈະຄຳນວນວ່າມີບິນຈັກບິນ ສິນຄ້າທັງໝົດເທົ່າໃດ, ຍອດເງິນທັງໝົດເດ, ແລ້ວກະສະແດງເປັນກຣາຟກັບເປັນຕາຕະລາງແບບນີ້ໃຫ້ເນາະ. ອັນນີ້ເປັນລາຍງານຂໍ້ມູນການຂາຍ ເຊິ່ງສາມາດເລືອກວັນທີໄດ້ຫັ້ນ. ຕໍ່ໄປ ແຖບຕໍ່ໄປຈະເປັນການເບິ່ງຕົ້ນທຶນ ແລະ ກຳໄລຂອງຮ້ານ. ໂອເຄ ອັນນີ້ຈະເປັນຂໍ້ມູນຕົວຢ່າງເນາະ. ອັນຕົ້ນທຶນແມ່ນ 59, ຍອດຂາຍ ຂາຍໄດ້ແມ່ນ 58 ເນາະ, ສະແດງວ່າກຳໄລແມ່ນຕິດລົບເນາະ. ອັນນີ້ຈະເປັນການລາຍງານຕົ້ນທຶນກຳໄລ. ຕໍ່ໄປອັນທີສາມ ຈະເປັນຍອດຂາຍຂອງພະນັກງານ, ເຊິ່ງຮ້ານໜຶ່ງອາດຈະມີພະນັກງານຫຼາຍໆຄົນເນາະ, ແລ້ວເຈົ້າຂອງຮ້ານ ຫຼືວ່າຜູ້ບໍລິຫານສາມາດມາເລືອກເບິ່ງປະຫວັດການຂາຍຂອງພະນັກງານແຕ່ລະຄົນເນາະ, ຢູ່ນີ້ວ່າພະນັກງານຜູ້ໃດຂາຍໄດ້ເທົ່າໃດຫຍັງຫັ້ນ. ຄືຢູ່ນີ້ມັນຈະມີຢູ່ສອງຄົນເນາະ, ຜູ້ທີໜຶ່ງນີ້ຂາຍໄດ້ຫຍັງແດ່ ປະມານນີ້. ແລ້ວກໍຍອດລວມທັງໝົດເດ ຂາຍໄດ້ເທົ່າໃດ ກໍໂຊໄວ້ນີ້ ຊິປະມານນັ້ນ. ໂອເຄ ສຳລັບການເດໂມລະບົບ POS ຂອງເຮົາກໍຈະຈົບລົງພຽງເທົ່ານີ້ເນາະ.